ນ້ອງເດີນ ຖ້າວ່າບ່າວເຈັບຊວນໄປສົງນ້ຳພະ ນ້ອງກໍຊິໄປບໍ່? ໄປ ໄປ ຍ່າງກໍໄປ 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 ຍ່າງໄປໃສ? ຢືມລົດຂ້ອຍກໍໄດ້ ບ່າວເຈັບ ນະ ຢືມລົດຂ້ອຍກໍໄດ້ ນ້ຳມັນເຕັມຖັງ ສະໜັບສະໜູນ ສະໜັບສະໜູນ ພາລົງເຊົ້າແດ່ ບັດນີ້ຫັ້ນ ເຂົາເຈົ້າກໍມ່ວນ ມ່ວນແລ້ວພຸ້ນ ຄົນມັນຫຼາຍເດ້ ຄົນຫຼາຍໆພຸ້ນ ປະມານ 3-4 ໂມງຫັ້ນ ອໍ ແຕ່ວ່າຄວາມໝາຍພະເພິ່ນເອົາລົງແຕ່ເຊົ້າ ໂດຍ ແຕ່ວ່າເຮົາ ຄົນມັນໄປຊ່ວງມ່ວນນະແມ່ນຕອນແລງ ໂດຍ ແມ່ນໆ ກ່ອນ 3-4 ໂມງ ຢາກໄປບໍ່ນ້ອງ? ເປັນຫຍັງຈຶ່ງຢາກໄປ ອ້າຍຖາມ? ຢາກເຮັດບຸນ ຢາກເຮັດບຸນ ເຮັດບຸນນີ້ເຮັດເພື່ອຫຍັງ? ຖາມ ເພື່ອເອງ ແລ້ວກະເພື່ອພໍ່ແມ່ ເພື່ອພໍ່ແມ່ ເພື່ອພໍ່ແມ່ ໂອ້ຍ ແສນໜຶ່ງເລີຍ. ກໍຄືກັນຫັ້ນແຫຼະ ຂອບຄຸນອັນດຽວກັນແຫຼະ ບໍ່ເປັນຫຍັງ. ໄປໃສ່ເບິ່ງດູ ໄປໃສ່ເບິ່ງດູ ມັນມີສອງໂຕໄດ໋ ມັນມີສອງໂຕ. ນ້ອງມັກໂຕໃດກໍ ມັກໂຕໃດ? ຂຶ້ນຢູ່ເທິງກໍໄດ້ ຂຶ້ນໃສ່ຢູ່ເທິງໂລດ ໄປ. ເອົາໄມ້ອອກກ່ອນ ມາ ໄປປ່ຽນເບິ່ງດູ ນ້ອງມັກໂຕໃດກໍເອົາມາ ມາໃສ່ໃຫ້ພໍ່ແມ່ພີ່ນ້ອງ FC ເພິ່ນເບິ່ງແດ່ ງາມຢູ່ບໍ່? ໃສ່ເສື້ອລາຍດອກ ປາດໂທ້ ຜູ້ມອງຕາບໍ່ໄດ້ກະພິບເລີຍ. ສະບາຍດີເດີ ສະບາຍດີ ບ່າວເຈັບ. ສະບາຍດີ ມັກດີກັບຜູ້ອື່ນເລີຍເນາະ ເຕັມທີ່ແຫຼະພີ່ນ້ອງ. ບາດນີ້ ວາງບໍ່? ແກະອອກກ່ອນກໍໄດ້ເນາະ ເສື້ອແຂນຍາວນະ ໄປປ່ຽນຢູ່ໃນລົດ ໃສ່ ເຂີນ ເຂີນຈົນໃສ່ເສື້ອບໍ່ຖືກເບື້ອງ ຕິດກະດຸມກໍບໍ່ສ່ຳກັນອີກເດ້. ໄປຂຶ້ນໄປບອກແດ່ ຜູ້ບ່າວກໍໄດ້. ເປັນຫຍັງ? ກໍມີນ້ອງຢູ່ຫັ້ນຢູ່ ເປັນຫຍັງດອກ ໄປບອກໂລດ. ມືດລະ ມືດເດ້ ມືດໄວພີ່ນ້ອງເອີຍ. ມັນກໍບໍ່ໄວດອກ ມັນ 6 ໂມງກວ່າແລ້ວ ມັນກໍເວລາຂອງມັນຫັ້ນແຫຼະເນາະ 6 ໂມງ 15 ນາທີ. ກໍບໍ່ເປັນຫຍັງດອກ ເຮົາຢູ່ໃກ້ຢູ່ພີ່ນ້ອງເອີຍ ບໍ່ຄືໄປບ້ານຕະລຸຍປານໃດ. ໂອ້ ຕອນນັ້ນນະຄ່ຳມາ ຫົວໃຈບຳໆເລີຍ ເພາະວ່າເຮົາຢ້ານແບບວ່າ ໃສ່ເວລາອອກ ສຸດກ່ອນຈັກໜ້ອຍ. ບ່າວເຈັບລຸ້ນຂະໜາດໃດ ບ່າວເຈັບລຸ້ນຂະໜາດ. ນີ້ ມາແລ້ວ ມາແລ້ວ ມັນບໍ່ແມ່ນທາງປີ້ນ ຫຼືວ່າ ນັ້ນແຫຼະ ທາງປີ້ນ ຖືກແລ້ວບໍ່? ອໍ ໂອ້ຍ ຕາຍ ນີ້ ຍິ້ມແລ້ວ ໂອ້ ຫຼໍ່ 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 ງາມ. ມາ ມາ ມາພີ້ ມາດຄໍອີກ. ເອົາ ໂອ້ ພີ່ນ້ອງເອີຍເນາະ ຄືສຸດຢາກນອນຢາກຫຍັງເນາະ ຄືສຸດນອນ ລຳເຫັນນະ. ກໍບໍ່ໄດ້ວ່າຫຍັງ ຢາກເວົ້າຫຍັງກໍເວົ້າແຫຼະ ຄຸຍກໍຄຸຍໂລດແຫຼະ. ກໍຄຸຍໂລດ ຕາມອັດທະຍາໄສ. ກໍຖາມໄຖ່ກັນ ກິນເຂົ້າຫຼືຍັງ ຫຼືຫຍັງ ເວົ້າກັນໄປແຫຼະ ຖາມໂລດແຫຼະ ເປັນຫຍັງ. ເອີຍ ເຂີນ. ເອົາ ກໍເພິ່ນເບິ່ງຫຼາຍຄົນເລີຍ ຊິເປັນຫຍັງ. ກໍ ເພິ່ນກໍຮູ້ ເບິ່ງຢູ່ນີ້ ກໍຢາກໃຫ້ເພິ່ນເບິ່ງ ເພິ່ນຮູ້ຫັ້ນແຫຼ້ວ. ເບິ່ງຫຼາຍຄົນເບິ່ງ ນີ້ນ້ອງເວົ້ານະ ເຈົ້າຂອງລົດຕະຄ່າໄປທາງງຶກງັກຢູ່ ຫຼາຍຄົນມັນຈັ່ງມ່ວນ. ແມ່ນ. ຖາມໄທແຫຼະ ໄປບໍ່ມື້ແລງ ໄປກາງຂຽດ? ນີ້ ບໍ່ ບໍ່ມີຂອງ. ເອົາ ປົກກະຕິເດ້ ຢືມຂອງໝູ່ ແຕ່ວ່າໝູ່ກໍຢາກ ຈັກຊິຖາມ ຍອມເລີຍ ເຂີນບໍ່? ຊວນໄປກາງຂຽດເລີຍ. ຖາມນ້ອງເພິ່ນ ໄປນຳບໍ່? ເອົາ ສົມມຸດວ່ານ້ອງວ່າ ໄປ ອ້າຍໄປນຳບໍ່ຊຸມມື້ ໄປບໍ່? ໄປບໍ່? ໃຫ້ໄປບໍ່? ໃຫ້ ເອົ້າ ບໍ່ມີໂຄ ມີໄປຈັ່ງໃດບັດນີ້? ເຈັບທ້ອງ ອີຫຍັງ? ວ່ານ້ອງເຈັບທ້ອງນະ. ມີບໍ່ກົບຂຽດແຖວນີ້? ມີ ເອົາ ປົກກະຕິຍ່ຽງຢູ່ໃສ? ແຖວທົ່ງນາ ແຕ່ອັນຫຼາຍນ້ອງເອງໄປຍ່ຽງຢູ່ ຢູ່ໃສ? ເດີ່ນໂຮງຮຽນ ຢູ່ເດີ່ນ ກ້ານຂຽດຢູ່ເດີ່ນໂຮງຮຽນ ມາຫາກິນງ່າຍແທ້. ຂຽດອີຫຍັງເກາະ? ຂຽດນ້ອຍ ຂຽດນ້ອຍ ຂຽດອາແປດ ຂຽດອາແປດ ສ້າງວ່າແທ້ ຂຽດອາແປດກໍມີ ນ້ອງອາແປດ ນ້ອງອາແທັດ ອາແປດ ອາແທັດນຳບໍ່? ພີ່ນ້ອງ ຂ້ອຍມາຢືນຂ້າງນີ້ ແມ່ນ ນີ້ ຢືນຂ້າງນັ້ນ ມາຢືນໃກ້ນ້ອງເດັ່ນດີກວ່າ ມັນຮູ້ສຶກວ່າຈັ່ງໃດບໍ່ຮູ້ນະ. ຖາມຕໍ່ເລີຍ ຖາມມັນເລີຍ ຖາມ ໄປນຳກັນບໍ່ມື້ອື່ນວ່າຊັ້ນ ໄປສົງນ້ຳພະ ໄປຫຼິ້ນນ້ຳພະ ໄປສົງນ້ຳພະນຳກັນຕິ ບໍ່ໄດ້ໄປ ເອົາ ບໍ່ໄດ້ ບໍ່ໄດ້ໄປບໍ່? ພັກຫຼາຍປີແລ້ວບໍ່ໄດ້ໄປ ຍາມກິນບໍ່ເຄີຍມີ ຄັນວິດຫັ້ນກໍຈຶ່ງໄປ ເພາະວ່າເຮົາເງິນໜ້ອຍ ຊິໄປກ່ອນກໍເບິດກ່ອນແລ້ວ. ເອົາ ຄວາມໝາຍນີ້ຄືມັນບໍ່ໄດ້ຜິດຫຍັງ ແຕ່ວ່າບໍ່ມີເງິນໄປຊີ້ບໍ່? ອໍ ຢ້ານວ່າບໍ່ໄດ້ອັນນັ້ນ ບໍ່ມີເງິນພານ້ອງເດີມໄປ ເງິນພານ້ອງເດີມໄປ ສົງນ້ຳພະ ໄປສົງນ້ຳພະ ແມ່ນບໍ່? ເຕີມນ້ຳມັນໃຫ້ໄປ ໄປບໍ່? ເຕີມນ້ຳມັນໃຫ້ ເຕັມຖັງໂລດ ເຕັມຖັງ ເຕັມຖັງ ແນວກິນກໍໃຫ້ນ້ອງເດີມຕຳແຈ່ວລວກຜັກກາດໄປ ຫິວ ເອົາ ກໍໄປກິນ ເຈັບກໍຊວນນ້ອງເດີນໄປທາງນອກເບິ່ງ ລອງຊວນເບິ່ງ ສົມມຸດວ່າໄປຢູ່ບໍ່? ລອງຊວນເບິ່ງລາວຊິໄປບໍ່? ສົມມຸດ ມັນຊິເປັນຄວາມຈິງຫັ້ນຕິ? ນີ້ ເອົາ ຄວາມຈິງກໍດີເນາະ ຄວາມຈິງກໍດີ ຈິງກໍລອງຊວນເບິ່ງ ສົມມຸດວ່າ ອ້າຍຊິພາໄປສົງນ້ຳພະໄປບໍ່ຊີ້? ອ້າຍ FC ດ່າຄັກໆ ເອົາ ຂີ້ດ່າຫຍັງ ໄປທຳບຸນໄດ໋ ບໍ່ເຈັບ. ຂໍຄວາມໝາຍຫັ້ນນະ ແມ່ ທຳຫຍັງວະ? ນ້ອງເດີນ ຖ້າວ່າບ່າວເຈັບຊວນໄປສົງນ້ຳພະ ນ້ອງກໍຊິໄປບໍ່? ໄປ ໄປ ຍ່າງກໍໄປ ຍ່າງກໍໄປ ຍ່າງກໍໄປ. ຍ່າງອີ່ຫຼີ ບໍ່ແມ່ນອັນນີ້ຕໍ່ໜ້າກ້ອງຊື່ໆ ໃນບັດຫຼັງໄມ ຍ່າງອີ່ຫຼີ ແຮ່ງຢາກ ບໍ່ ຕົວຢ່າງວ່າ ຢາກຫົດພະ ຢາກຫົດພະ ຍ່າງ ຄັນວ່າໄດ້ຍ່າງ ຂ້ອຍຍ່າງແລ້ວໄດ້ ມື້ອື່ນຂ້ອຍກໍຍ່າງແລ້ວ ຢາກສົງພະ ບໍ່ແມ່ນວ່າໄດ້ໃນກ້ອງຊື່ໆ. ອໍ ຊິຍ່າງໄປໃສ? ຢືມລົດຂ້ອຍກໍໄດ້ ບໍ່ເຈັບ ນະ ຢືມລົດຂ້ອຍກໍໄດ້ ນ້ຳມັນເຕັມຖັງ ສະໜັບສະໜູນ ສະໜັບສະໜູນ ຢືມໄປຊື້ຂະໜົມຍັງຍາກ. ບໍ່ ຕອນນີ້ສະໜັບສະໜູນນະ ຕອນນີ້ນີ້ສະໜັບສະໜູນເຕັມທີ່ນີ້ ໃຫ້ຢືມລົດນີ້ ນ້ຳມັນກໍຊິຊື້ໃຫ້ນະ ເຕັມຖັງເລີຍ ໃຫ້ພ້ອມ ເຈົ້າເບິ່ງ ທຳໄດ້ ປ້ຳໄດ້ເດືອນ ໃຈປ້ຳ ໃຈປ້ຳ ໃຈປ້ຳໃນກອງ ແບບວ່າສະໜັບສະໜູນນະ ດຽວນີ້ສະໜັບສະໜູນ. ປົກກະຕິກໍເຕີມເອງນະພີ່ນ້ອງ ຄັນນ້ອງຢາກໄປກໍວ່ານະ ບໍ່ເຈັບກໍຄືເກົ່ານະ ບໍ່ມີລົດກໍໂອເຄລະ ລົດມັນເພ ເອົາ ກໍລາວຊິໃຫ້ຢືມ ຊິໃຫ້ຢືມ ຢືມກໍຍັງວ່າ ໂອ້ຍ ເວົ້າໃນກ້ອງມັນບໍ່ຄັກນະ ມັນບໍ່ຢາກຄັກປານໃດນະ. ເອົາແທ້ ຖ້າໄປຫັ້ນ ເອົາແທ້ ລົດໃຫ້ລົດ ລາວຊິໄປ ເຕີມນ້ຳມັນນີ້ໃຫ້ອີກພ້ອມ ເຕີມນ້ຳມັນໃຫ້ພ້ອມ ແຕ່ວ່າ ສະປອດອີ່ຫຼີ ແຕ່ວ່າ 5 ໂມງແລງມາສົ່ງເດ້ 5 ໂມງແລງມາສົ່ງເນາະ ກໍມາສົ່ງລົດນຳ ແຕ່ວ່າຫົດສົງພະມັນກໍຕອນເຊົ້າຊື່ໆ 8 9 ໂມງ 10 ໂມງ ຕອນແລງເດ້ ບໍ່ 3 ໂມງ 3 4 ໂມງເດ້ ໄປສົງນ້ຳພະ ໄປຫົດນ້ຳພະນະ ເຮີ້ຍ 3 4 ໂມງ ໄປວ່າ 3 4 ໂມງທາງນີ້ 3 4 ໂມງ 3 4 ໂມງແລງພຸ້ນ ແມ່ນ ກັບມາກໍປະມານ 7 8 ໂມງ ເອົາແບບວ່າຕອນເຊົ້າໆ ປະມານພະລົງເຊົ້າແດ່ ບັດນີ້ຫັ້ນເຂົາເຈົ້າກໍມ່ວນ ມ່ວນແລ້ວພຸ້ນ ຄົນມັນຫຼາຍເດ້ ຄົນຫຼາຍໆພຸ້ນ ປະມານ 3 4 ໂມງຫັ້ນ. ອໍ ແຕ່ວ່າຄວາມໝາຍພະເພິ່ນເອົາລົງແຕ່ເຊົ້າ ໂດຍ ແຕ່ວ່າເຮົາ ຄົນມັນໄປຊ່ວງມ່ວນນະແມ່ນຕອນແລງ ໂດຍ ແມ່ນໆ ປະມານ 3 4 ໂມງ ເຮົາບໍ່ໄດ້ຢາກໄປມ່ວນ ຈັກແລ້ວ ແຕ່ວ່າຄືແຖວ ວ່າແຖວບ້ານເພິ່ນນະລົງ 8 9 ໂມງເຊົ້ານີ້ນະ ໂດຍ ເພິ່ນລົງ ແຕ່ເຮົາໄປໃນປະມານ 10 ໂມງ 11 ໂມງ ຫຼືວ່າທ່ຽງນີ້ກໍໄປໄດ້ ກໍໄປບໍ່ໄດ້ເບິດມື້ຫັ້ນແຫຼະ. ໂດຍ ໂດຍ ໄປເບິດມື້ ມື້ໃດກໍໄດ້. ແມ່ນ ມື້ວັນທີ ໄປຕອນໃດກໍໄດ້ ແຕ່ເພິ່ນເອົາລົງນະພະ. ໂດຍ ພະເອົາລົງນະ ແມ່ນປະມານນັ້ນ 8 9 ໂມງເຊົ້າ. ໂດຍ ບ່າວເຈັບຊິພານ້ອງລາວໄປຈັກໂມງ ແຕ່ເວັນດອກ. ຢາກໄປບໍ່ນ້ອງ? ເປັນຫຍັງຈຶ່ງຢາກໄປ ໃຫ້ຖາມ? ຢາກເຮັດບຸນ. ຢາກເຮັດບຸນ. ເຮັດບຸນນີ້ເຮັດເພື່ອຫຍັງ? ຖາມ. ບຸນເພື່ອເອງ ແລ້ວກະເພື່ອພໍ່ແມ່. ເພື່ອພໍ່ແມ່. ໂອ້ ເພື່ອພໍ່ແມ່. ຈັກຢາກເຮັດບຸນ. ໂອ້ຍ ເນາະ ປີໜຶ່ງໄດ້ໄປວັດຈັກເທື່ອ? ເທື່ອດຽວ. ເທື່ອດຽວ. ປີ 2023. ໄປຕັ້ງແຕ່ປີ 2023 ໄດ້ໄປເທື່ອດຽວ. ໄປກັບໃຜນະ? ໄປກັບໝູ່ຢູ່ບ້ານທົ່ງຫວາຍ. ໄປກັບໝູ່ ອໍ ຕັ້ງແຕ່ຢູ່ບ້ານທົ່ງຫວາຍພຸ້ນ. ໂດຍ ໂອ້ 2 ປີແລ້ວເນາະ. 2 ປີແລ້ວ. 2 ປີແລ້ວ. ໄປນະຄືໄປຫຍັງຫັ້ນນະ? ໄປວັດນະໄປຫຍັງ? ຕອນຈະໄປ ໄປເຮັດຫຍັງຕອນນັ້ນ? ໄປທຳບຸນ ໄປຫົດພະ. ອໍ ແບບຕອນຈະໄປ ຕອນຈະໄປຊ່ວງປີໃໝ່ບໍ່? ໂດຍ. ອໍ ແລ້ວສະແດງໄປຫົດນ້ຳພະ ໄປສົງນ້ຳພະ. ຄືກິນ ຂ້ອຍບໍ່ໄດ້ກິນຢາສູບ ມັນເປັນສູບຢາບໍ່? ອໍ ກອກອັນນັ້ນເດ້. ບ່າວເຈັບຄືຢືນແຂງເລີຍຢູ່. ທາງນີ້ນີ້ ທາງນີ້ມີວັດໃຊ່ນະ ໃກ້ໆ? ມີ ມີ ວັດ ຢູ່ກະປືນີ້ແຫຼະ. ມີຫຼາຍວັດ. ບ້ານບ່າວນົງກໍມີເນາະ. ມີ ມີຄືກັນ. ບ້ານບ່າວນົງ. ແມ່ນ. ບ້ານບ່າວນົງກະ ທ່າແຕງ ທ່າແຕງລະ ທ່າແຕງເໜືອລະ. ໃກ້ໆສຸດນີ້ກະກະປືນີ້ແຫຼະ. ຈະກຳ ຈະກຳ. ແຕ່ວ່າບາງຄົນເຂົາຊິແບບໄປຫຼາຍວັດນະ. ເຂົາໄປເລີຍ ເຈັດແປດວັດ ເຂົາໄປເລີຍ ໄປແຕ່ເຊົ້າ. ບໍ່ມີນະຈະກຳ. ບໍ່ມີ ບ້ານຈະກຳບໍ່ມີ ມີແຕ່ກະປື ຢູ່ກະປືລະໃກ້ສຸດ. ອອກເສັ້ນນີ້ກະຄືໄປເຖິງກະຮອດວັດ. ນີ້ ບ່າວເຈັບພາໄປ ໄປທ່າແຕງກໍໄດ້ ໄປຢາມບ່າວໂກທາງນັ້ນ. ກໍຈັດເວລາເບິ່ງ ມື້ໃດກໍມື້ໜຶ່ງເດ້ ມັນຫຼາຍມື້ເດ້. ສາມສີ່ມື້ພຸ້ນ. ສາມສີ່ມື້ ມື້ໃດກໍໄດ້. ປະມານວັນທີ 17 ນະ ປະມານນັ້ນ. ເຮົາກໍຄືວ່າມີ FC ເຂົາແຊັດມາດ່າ ດ່າວ່າ ເຂົາດ່າແບບວ່າ ເຂົາວ່າເປັນຫຍັງກັບນ້ອງເດີນແທ້ ເຂົາວ່າເຮົາກໍຖ່າຍແຫຼະ ເພື່ອສ້າງສັນໃຫ້ນ້ອງມີຄວາມສຸກເປັນຫຍັງນະ. ເພາະວ່າບາງຄົນເຂົາມາເວົ້າຫຍັງນີ້ນາງບາບ ອັນນີ້ນາງນັ້ນນະ ເຮົາກໍເລີຍບໍ່ກ້າປານໃດ ເຮົາກໍຄືເຫັນຄລິບນີ້ບໍ່ປານໃດ. ແບບເພິ່ນເວົ້າແນວໃດກໍ ເພິ່ນເວົ້າວ່າ ແບບຄັນບໍ່ຮັກອີ່ຫຼີກໍຢ່າໃຫ້ຄວາມຫວັງແບບນັ້ນ. ອໍ ບໍ່ຮັກອີ່ຫຼີຢ່າໃຫ້ຄວາມຫວັງນ້ອງເພິ່ນ ຢ່າຫຍອກນ້ອງເພິ່ນຫຼາຍຫັ້ນນະ. ເພິ່ນຮູ້ໄດ້ຈັ່ງໃດວ່າເຈົ້າບໍ່ຮັກ? ກໍແຊັດມາຖາມວ່າຈັ່ງໃດ ກໍຄິດແທ້ວ່າຫຍອກຈັ່ງຊີ້ ເຂົາວ່າເຮົາກໍຢາກໃຫ້ນ້ອງມີຄວາມສຸກນະ. ໄປແບບນັ້ນ ເພາະວ່າມັນບໍ່ມີຫຍັງແນ່ນອນເນາະ. ແມ່ນ ຮັກບໍ່ຮັກກະຄົນເຮົາກະ ຖ້າເວົ້າຫຍອກນົວຫົວມ່ວນກັນ ໜຶ່ງ ເຈົ້າເປັນຜູ້ບ່າວ ສອງ ມາລະເປັນຜູ້ສາວ. ແມ່ນ ກະເຮົາຈັກ ຖ້າບໍ່ເວົ້າຫຍອກກັບເຈົ້າກັບນ້ອງເດີມ ຊິໃຫ້ຫຍອກໃສ່ຂ້ອຍມັນກໍບໍ່ຄື ຂ້ອຍກໍມີເມຍເດ້ ມັນກໍແຮງຊິບໍ່ຖືກຕ້ອງຫັ້ນນະ. ກໍມີແຕ່ເຈົ້າ ແລ້ວກໍ ເຈົ້າແຫຼະ ແລກໆກໍພໍ່ແມ່ພີ່ນ້ອງ FC ເພິ່ນແຫຼະ ກໍຄົງບໍ່ແມ່ນວ່າເຈົ້າ ຄືເຈົ້າເຫັນໃນຄອມເມັນນີ້ເນາະ ບໍ່ແມ່ນວ່າຂ້ອຍຈຸດປະກາຍເອງໄດ໋ ແຕ່ FC ເພິ່ນເປັນຄົນເວົ້າ. ກໍຫຼາຍຄົນວ່າ ໂອ້ ຄືໆເນາະ ຍິ້ມກໍແບບວ່າ ແບບຄ້າຍໆກັນ ນ້ອງເດີມກັບບ່າວເຈັບນີ້ຄືຊິເໝາະສົມກັນດີເນາະ ອີ່ຫຍັງກໍເພິ່ນກໍເວົ້າຫຍອກຫັ້ນແຫຼະ. ແຕ່ເຮົາກໍໄດ້ຈຸດຕົວນັ້ນນະມາເວົ້າເລີຍ. ທີ່ຈິງ ບໍ່ເປັນຫຍັງ ທີ່ຈິງຕົວມັນຊິເປັນບໍ່ເປັນ ມັນກໍບໍ່ມີບັນຫາດອກ. ອີ່ຫຍັງ ຄືນ້ອງເມກ ບໍ່ແນ່ນອນ ຫຼາຍຄົນໄດ້ເວົ້າໃສ່ຜູ້ນັ້ນຜູ້ນີ້ກໍຫຼາຍຄົນ ແຕ່ສຸດແລ້ວແຕ່ບັດຄົນສອງຄົນຫັ້ນແຫຼະເນາະ. ໂດຍ ເພິ່ນຊິແນວໃດກໍແລ້ວແຕ່ ເພາະວ່າເຮົາກໍ ມັນບໍ່ມີຜູ້ເວົ້າຫຍອກໃສ່ເດ້ຊັ້ນນະ. ພໍໃຫ້ມັນມີສີສັນໃນຄລິບ ຖ້າຊິເວົ້າໃສ່ຄົນມີລູກມີເມຍ ມັນກໍບໍ່ສົມມາພາຄວນ ມັນກໍບໍ່ງາມອີກນະ. ກໍມີແຕ່ບ່າວເຈັບຫັ້ນນະ ໂສດແດ່ ບ່າວເຈັບກໍໂສດ ຊິເວົ້າໃສ່ນ້ອງເມກກໍຢູ່ຫຼັງພຸ້ນ ມັນກໍບໍ່ຄັກບັດ ຢູ່ຫຼັງກ້ອງ. ບ່າວໂກກໍຫາກໍມາ ຫາກໍມານີ້. ນ້ອງເດັ່ນໂອເຄບໍ່? ໂອເຄແບບໃດ? ໂອເຄບໍ່? ແຕ່ວ່າສອງຄົນຄູ່ຈີ້ກັນ ຄູ່ຈີ້ ຄູ່ຈີ້. ຄືຢູ່ບໍ່? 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 ໄດ້ຢູ່ບໍ່? ພີ່ອ້າຍ. ຂໍໂທດເດີພີ່ນ້ອງເອີຍ ເວົ້າຫຍອກຊື່ ເພາະມັນມີແນວຫົວແນວນັ້ນແດ່ເນາະ. ໂດຍ ໂດຍ ເຮົາກໍໄດ້ ສັງສັນເນາະ ເພາະວ່າບໍ່ຢາກໃຫ້ນ້ອງລາວຄຽດຫຼາຍເນາະ ຄິດຫຼາຍ. ແມ່ນ ຊ່ວງນັ້ນລາວຄິດຫຼາຍເດ້ ຊ່ວງບ່າວລີມາກັບບ່າວຍາວ ໂອ້ ລາວຄິດໜັກເລີຍ. ຄິດບໍ່? ໂດຍ ລາວຄິດ. ນ້ອງຄິດຫຍັງລະ? ຄິດຮອດໃຜ? ຄິດຮອດບ່າວ. ຄິດຮອດບ່າວ. ແມ່ນ ຄິດຮອດທີມງານ ແມ່ນບໍ່? ຄິດຮອດບໍ່ເຈັບບໍ່? ຄິດຮອດຄືກັນ. ຄິດຮອດຄືກັນ. ໂອ້ຍ ເນາະ ເນາະ ສັງສັນ ຄິດຮອດກໍບໍ່ເສົ້າບໍ່ໂສກແຫຼະ ເພາະວ່າ FC ເພິ່ນກໍຢາກໃຫ້ຍິ້ມ ຢາກໃຫ້ຫົວ ຢາກນັ້ນແດ່ແລ້ວເນາະ ເພາະວ່າທາງອ້າຍມານີ້ກໍ ມາແລກໆກໍມີແຕ່ໄຫ້ກັບໄຫ້ ຄືນ້ອງເພິ່ນມີແຕ່ຄວາມທຸກນະ ຄວາມທຸກ ແລ້ວກະມັນມີແນວເກັບອັດອັ້ນໄວ້ໃນໃຈນະ ເຮົາກໍຈັກຊິເຮັດຈັ່ງໃດ ຊິຊ່ອຍນ້ອງເພິ່ນຈັ່ງໃດ ກະມີແຕ່ເວົ້າກັບນ້ອງເພິ່ນວ່າ ດຽວອ້າຍຊິພະຍາຍາມຊ່ອຍໃຫ້ໄດ້ດີທີ່ສຸດ ເລື່ອງເຮືອນຊານ ແນວກິນແນວຢາກ ສ່ຳທີ່ເຮົາຊ່ອຍໄດ້ ກໍບອກນ້ອງເພິ່ນຊັ້ນ ຄືກັນກັບນ້ອງສາລີຄືກັນ ພີ່ນ້ອງເນາະ. ນ້ອງສາລີກະ FC ກະມາແລກໆ ກະເພິ່ນກະເຫັນວ່າເສົ້າ ເສົ້າກະເຮັດຈັ່ງໃດເດ້ ບໍ່ຕຽງກະໄດ້ປຶກສາກັນ ກະຊ່ອຍເພິ່ນ ຫາເຮັດທຸກວິທີທາງ ຢາກໃຫ້ເພິ່ນ ຄືໃຫ້ຫຼຸດຈາກຄວາມໂສກເສົ້າ ຄວາມທຸກນະ ພີ່ນ້ອງ. ຄົນເຮົາມັນມີຄວາມທຸກແລ້ວ ມັນກະຢູ່ດ້ວຍຄວາມທີ່ແບບຢູ່ກັບນ້ຳຕາແຕ່ລະມື້ແຕ່ລະເວັນ ເພິ່ນກະຄິດຫຼາຍ. ຕອນນີ້ຍັງມີແນວຄິດຢູ່ບໍ່? ຍັງ. ຄິດຫຍັງຕອນນີ້? ຄິດທຸກໃຈເລື່ອງແບບຝົນຕົກ ອັນນອນບໍ່ໄດ້. ຄິດທຸກໃຈເລື່ອງຝົນຕົກ. ເລື່ອງຕົກ ສ່ວນ ຝົນຕົກເຮືອນນີ້ມັນຮົ່ວ. ໂອເຄ ໂອເຄ ບໍ່ເປັນຫຍັງ ດຽວບ່າວເຈັບຈັດການໃຫ້. ໄມ້ ດຽວບ່າວເຈັບມາມຸງໃຫ້. ແຕ່ວ່າປີໃໝ່ໃຫ້ພັກກ່ອນ. ແມ່ນໆ ແຕ່ວ່າຊ່ວງນີ້ເຮົາກໍຕ້ອງພັກເດີ. ແມ່ນ ເຂົ້າໃຈທັງອ້າຍ ເພາະວ່າມັນເປັນທົ່ວເບິດນະ ທົ່ວປະເທດ ແລ້ວກໍແມ່ນເປັນທົ່ວໂລກ ເປັນສົງການ. ເວົ້າເລື່ອງສາສະໜາພຸດເດ້. ຄັນສາສະໜາອື່ນນີ້ບໍ່ໄດ້ພັກ ສາສະໜາພຸດມັນໄດ້ພັກ ຜູ້ໃດນັບຖືສາສະໜາພຸດມັນພັກ. ຢູ່ພີ້ເພິ່ນກະຫຼິ້ນຄືກັນຕະ. ຫຼິ້ນ ແຖວບ້ານນ້ອງແຮ່ງເຕັມ ເຂົາວ່າ ກະຫຼິ້ນ ກະຫຼິ້ນຄືກັນ. ແຕ່ວ່າແຖວບ້ານເຮົາກະນັບ ຊິວ່າກະນັບຖືສາສະໜາພຸດໄປນຳ ແລ້ວກະບໍ່ຖິ້ມສາສະໜາຜີ. ຄືເຄິ່ງໜຶ່ງເນາະ ທັງພຸດທັງຜີແດ່ ເວລາຮອດນີ້ກະຫຼິ້ນກັນນັ້ນແຫຼະ ປະມານ 3-4-5 ມື້ນີ້ແຫຼະ ວິດຫັ້ນກະຈັ່ງ ອ້າຍເພິ່ນກະຊິມາດຳເນີນການໃຫ້ ໄດ້ຢູ່ດອກເຮືອນໃໝ່ນະເນາະ ຊິພະຍາຍາມເດີ ໄມ້ກະມາຫຼາຍເຕີບແລ້ວເດ້ ມັນບໍ່ໄດ້ດີກະມ້າງອອກ ແລ້ວກະເຮັດແປງຕົວເກົ່ານີ້ແຫຼະ ແຕ່ກະໄດ້ຢູ່ດອກ ເສົາເຊວເຮົາກະມາແຫຼະ ແຕ່ວ່າເພື່ອເຮົາຊິໂຮມມາອີກ ສອງມານີ້ ເຮົາກໍຕ້ອງຫາເງິນຄ່າຊ່າງອີກແມ່ນບໍ່ລະ? ຊ່າງມັນກໍ ຊ່າງເຂົາເຮັດແຕ່ວ່າໃບຫຍັງ ເຂົາຂຽນໃບ ຍັງ ເຂົາ ເຈົ້າຍັງບໍ່ທັນເອົາເນາະ. ເຂົາຍັງຖ້າວຽກກັນຕໍ່. ເຮົາກໍມື້ນັ້ນລາວມາໄລ່ເດ້ ມື້ນັ້ນລາວມາໄລ່ ໃບກໍບໍ່ໄດ້ຂໍນຳເພິ່ນບໍ່? ບໍ່ໄດ້ຖາມອີກ ນັບແຕ່ໃຫ້ ອ້າຍໃຫ້ໄປຖາມ ບໍ່ໄດ້ຖາມເລີຍ. ໄປຖາມ ແຕ່ວ່າເພິ່ນຄາວຽກ ວຽກງານດອກ. ອັນໃບ ອັນຈົດໄມ້ນີ້ບໍ່? ໃບຕົວລາວຈົດນະ ນ້ອງວ່າມື້ນັ້ນຈົດ ເຂົາຍັງບໍ່ທັນໄດ້ຈົດ ມີແຕ່ເຂົາໄລ່ ແລ້ວເຂົາບອກຈາກປາກຊື່ໆ. ອໍ ຊ່ວງນ້ອງໄປຫາເຂົານີ້ ເຂົາເຮັດຫຍັງຢູ່? ຊ່ວງ ຕອນນ້ອງໄປຫາເຂົານີ້ ເຂົາເຮັດຫຍັງ? ເຮັດວຽກ. ວຽກຫຍັງ? ງານດອງ. ແຕ່ວ່ານ້ອງໄປບຸກງານດອງເລີຍ. ບໍ່ເປັນຫຍັງ ມີແຕ່ວ່າຕົວນີ້ ອັນບ່າວນົງຊື້ເບິດເທົ່າໃດ? ໄມ້ ຕົວເລື່ອງໄມ້ ເບິດ 7 ລ້ານ 7 ລ້ານ 7 ແສນ. ແຕ່ສະເພາະແຕ່ນຳເຈົ້ານັ້ນ ຄືເລື່ອງໄມ້ນີ້ກໍຄືຊິພໍຢູ່. ໂດຍ ຍັງ 6 ລ້ານ 3 ແສນ. ຊື້ໄມ້ ແລະເບິ່ງໄມ້ ແລ້ວເຮົາຈຶ່ງມາເວົ້າເລື່ອງຄ່າຊ່າງ. ໂດຍ ເພາະວ່າເຮົາໃຫ້ເພິ່ນຕັ້ງເຮັດຂຶ້ນໄປກ່ອນກໍໄດ້. ໂດຍ ຖ້າມັນບໍ່ພໍຈັ່ງໃດລະແມ່ນເພິ່ນຊື້ມາເພີ່ມຕື່ມກໍໄດ້ນະ. ແຕ່ວ່າຖ້າຊ່າງເພິ່ນເປະ ໃຫ້ເພິ່ນຈົດມາເລີຍກໍໄດ້ ເພາະວ່າແຖວບ້ານຂ້ອຍນະເພິ່ນເປະຢູ່. ຖ້າເພິ່ນບອກວ່າເທົ່ານີ້ຕ້ອງເຮັດຄວັນເທົ່ານີ້ ແລ້ວກໍ ມັນບໍ່ມີໃຜເຍືອ ປະມານເທົ່ານັ້ນໂລດ. ບໍ່ກ່ຽວ. ອັນນີ້ເຮົາກໍເວົ້າບໍ່ລະອຽດນະ. ເສຍດາຍເດ້ ໄປຢືນຄຸຍຕັ້ງໜ້າ ມັນຫຼາຍ. ຖ່າຍ ຖ່າຍແດ່ ຖ່າຍແດ່ ເບິ່ງເອົາຕິ. ຈົດຕົວນີ້ຕົງເທົ່ານີ້ ຕົວນີ້ນະ. ມັນເທົ່າໃດ ເທົ່າໃດ. ໂດຍ ມັນລະອຽດຊັດເຈນແລ້ວ ເຮົາຈຶ່ງບໍ່ຢາກໃຫ້ມັນເສຍຫຼາຍແຫຼະ ເພາະງົບມາມັນບໍ່ມີເດ້. ເຮົາເຫຼືອຊ້ຳສອງສາມວັນ ເຮົາກໍບໍ່ວ່ານະ ເຫຼືອເປັນ ເປັນຫຍັງ ກໍຄືເຮົານັ້ນນະ ດຽວເຮົາອັນນ່າ ພໍເລື່ອງຄ່າຊ່າງ ເຮົາເກັບຄ່າຊ່າງໄວ້ກໍໄດ້. ໂດຍ ຫຼາຍຄົນໂຮມກັນແຫຼະ ເວລານັ້ນແຫຼະ ເຮົາເກັບຄ່າຊ່າງໄວ້ແລ້ວ ເວລາເຮົາໃຫ້ຊ່າງເຮັດໄປ. ໂດຍ ເວລາເພິ່ນມັນເຮັດຂຶ້ນມາແລ້ວມັນຂາດຫຍັງແດ່ ແລ້ວເຮົາກໍຕ້ອງຊື້ມາເພີ່ມ ມັນຈະໄດ້ຮູ້ໄປນຳມັນ. ແຕ່ວ່າໂຕຄ່າຊ່າງນີ້ເຮົາຕ້ອງເກັບໄວ້ກ່ອນ ເພາະວ່າເພິ່ນເຮັດແລ້ວ ແລ້ວມັນບໍ່ມີຄ່າຊ່າງ ມີແນວຈ່າຍເພິ່ນແລ້ວບາດນີ້. ແມ່ນ. ແຕ່ວ່າຕອນນີ້ນະ ເຮົາຄ່ອຍເຮັດໄປກໍໄດ້. ເດ້ ກວມຜິດປານ. ເຮີ້ຍ ກວມຜິດ. ໄປຊະ ມີແຕ່ນັ້ນແຫຼະ ດຽວຊິຝາກທາງບ່າວນຸ່ງເບິ່ງຕໍ່ໃຫ້. ອ້າຍກໍຊິມາຢູ່ ແຕ່ວ່າກໍຊິໄປໆມາໆເດີ. ອ້າຍກໍຊິເມືອຫຼິ້ນປີໃໝ່ຢູ່ບ້ານພຸ້ນແຫຼະ. ທາງນີ້ກໍຫຼິ້ນປີໃໝ່ມ່ວນໆເດີ. ພີ່ນ້ອງ ກໍງາມເນາະ. ຫຼໍ່ເລີຍ. ເຂົ້າກັນເລີຍ. ເກົາຫຼີ. ເສື້ອແພງກວ່າຂອງອ້າຍອີກເດ້ນີ້. ໂຕນີ້ 60 ພັນ ໂຕນີ້ 20 ພັນກີບ 20 ພັນເດ້. ເບິ່ງນີ້ ນີ້ ຟຸຍບໍ່ເດ້. ລາຄາ 20 ພັນເບິດ. 20 ພັນກີບ. ບໍ່ເປັນຫຍັງພີ່ນ້ອງເອີຍ. ດຽວຊິເອົາເງິນໃຫ້ນ້ອງເພິ່ນກ່ອນ. ພໍໄດ້ຫຼິ້ນປີໃໝ່ເດີນ້ອງເດີ. ໂອ້ຍເນາະ ໄດ້ໄປຫຼິ້ນຢູ່ບໍ່? ຮະ? ບໍ່ໄດ້ໄປ. ເຮັດໄດ້ແຕ່ລະປີນະ? ເບິ່ງເຂົາຫຼິ້ນ. ໂອ້ ປີນີ້ໜ້າຈະມີຄວາມຫວັງນຳບ່າວເຈັບເດີ ປີນີ້. ຄວາມຫວັງຊິພາໄປ. ແຕ່ວ່າຢາກໄປແມ່ນບໍ່? ຢາກໄປ. ຢາກໄປຫົດຜ້າ. ກໍວ່າ ໂອ້ ລົດໃຫຍ່ບໍ່? ປົກກະຕິເຂົາໄປນີ້ຂີ່ລົດໃຫຍ່ໄປບໍ່? ເຂົາກໍ ໂດຍ ແຕ່ເຂົາບອກໃຫ້ເຮົາຈ້າງ. ແບບຄ່ານ້ຳມັນເດ້ ອອກຄ່ານ້ຳມັນ. 50 50 ພັນ. ບ່າວເຈັບຊິເອົາເງິນໃຫ້ເລີຍ 50 ພັນ. ຈ້າງລົດໄປນະ. ແມ່ນ. ຊິເອົາໃຫ້ເລີຍ. ອໍ ໂອເຄ ໂອເຄ. ມີຢູ່ ມີຢູ່. ເອົ້າ ແປນຊະ. ຢ່າວ່າ ຈະເວົ້າໄປຊັ້ນແໝ່ ບໍ່ໄດ້ຕັດໃດ ບໍ່ໄດ້ຕັດໃດ. ແສນໜຶ່ງ. ໂອ້ຍ ແສນໜຶ່ງເລີຍ. ເຮົາມີໄດ້ ຮັບກ່ອນ ຮັບກ່ອນ. ເຮັດໄດ້ເງິນເປັນແສນເປັນລ້ານ. ເອີຍ ບໍ່ແມ່ນເງິນອ້າຍ ເງິນ FC ຜູ້ໃຫຍ່ໃຈດີເພິ່ນຝາກມາໃຫ້ ແບບຊື້ນ້ຳມູກນ້ຳມັນຫັ້ນນະ. ແບບໄປຖ່າຍຄລິບອີ່ຫຍັງ ແຕ່ວ່າອ້າຍກໍໃຫ້ນ້ອງ ແບ່ງປັນກັນໃຊ້ເນາະ. ແບ່ງປັນ ແບ່ງປັນ. ບໍ່ທຳມະດາແລ້ວ ບ່າວເຈັບນີ້ ບໍ່ທຳມະດາ ຮູ້ສຶກວ່າ ເອົາຊະ ຕະກີ້ວ່າຊິໃຫ້ 150,000 ກໍໃຫ້ແສນໜຶ່ງພໍແລ້ວ. ບ່າວເຈັບໃຫ້ເດ້ ເປັນ 200,000 ເດີ. ຂ້ອຍຮັ່ງມີ ເຮັດໄດ້ເງິນຫຼາຍກວ່ານີ້ ໄດ້ເງິນເປັນພັນເປັນໝື່ນ ເປັນພັນເປັນໝື່ນ. ອວຍພອນໃຫ້ບໍ່ຕ້ອງຫົວ ຈະຈິງຈັງ ຈິງຈັງ ອວຍພອນ. ເຫັນບໍ່ເພິ່ນບອກ ຈິງຈັງ ອວຍພອນ ປ້າປ້າເປີເປີ. ຄວາມດີໃຈຢາກຫົວ. ດີໃຈ ດີໃຈ. ອວຍພອນກໍໄດ້. ໃຫ້ໄດ້ຄົນລະ 200,000 ຊະ ດຽວອ້າຍຊິໃຫ້ນ້ອງເດັ່ນກໍ 200,000 ເດີ ໄວ້ໄປພໍໄດ້ຊື້ຫັ້ນຊື້ນີ້ ຫຼິ້ນນ້ຳນຳໝູ່ເນາະ ປີໃໝ່ພີ່ນ້ອງເອີຍ. ໄປຊັ້ນ ມີແຕ່ອ້າຍກັບກ່ອນບັດນີ້ເດີ. ພີ່ນ້ອງເອີຍ ພຸ້ນແຫຼະ ດຽວເຈີກັນໃໝ່ ຫຼັງສົງການ. ໂດຍ. ຂໍໃຫ້ໜ້າບ່າວດີມີແຮງ ໂອ້ຍ ໂອ້ຍ ຕົກໃຈ. ໂອ້ຍ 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 ເບິ່ງລະ ລຸກ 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 ລຸກ. ໂອ້ຍ ບອກຢ່າຫຼິ້ນ ຢ່າຫຼິ້ນ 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 ລຸກ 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 ລຸກ. ໂອ້ ປະ ໃຫ້ມັນໄຫຼລົງ ໃຫ້ມັນໄຫຼລົງ. ມາເບິ່ງເອົາແດ່ລູກນີ້. ອັນນັ້ນແດ່ ໃຊ້ແມ່ເພິ່ນນະ. ບໍ່ແມ່ນລູກຂ້ອຍ ລູກເຂົາ. ລູກເຂົາກໍເບິ່ງ ເຂົາກໍເບິ່ງເດ້ ຫາກໄອ້ຫາກໄອ້ຫາກ ຫາກບອກເດີ. ເອົາ ກໍເບິ່ງ ກໍຈັບ ກໍເບິ່ງ ບໍ່ແມ່ນວ່າເບິ່ງແຕ່ຕາຊື່ນະ. ເອົາ ເອົາ ບອກບໍ່ຟັງ ອອກແມ່ລູກ ອອກແມ່ ອອກແມ່. ເອົາລົງຊະ ເອົາລົງຊະ ບໍ່ຄູນຂຶ້ນສູງໄປຊິ ກໍຈະເອົາລົງ ເອົາລົງໃຫ້ມັນຢູ່ລຸ່ມຕິ ເອົາລົງມາ. ໂອ້ ເອົາສັງກະສີອອກ ເດັ່ນ ນີ້ເອົາສັງກະສີອອກກ່ອນກໍໄດ້ ຢ້ານທັບສັງກະສີນີ້ ເດ້ໆ ລະວັງເດີ ເອົາສັງກະສີອອກກ່ອນກໍໄດ້ ຢ້ານມັນບຸ້ມໝົດ ເອີຍ ໄປໄວ້ໃນ ໄວ້ກອງກໍໄດ້ ກອງລ່າງກໍໄດ້ ໄປທາງຕາລາງເຮືອນ ຕາລາງ ລະວັງເດີ ເດັກນ້ອຍຫຼາຍ ເຈັບມານີ້ ໂອ້ຍ ຍາກ ໂຕ ຕົກໃຈເບິດເລີຍ ດີແຕ່ວ່າໄມ້ ດີແຕ່ໄມ້ນ້ອຍເດ້ນີ້ນະ ໄດ້ລະ ໄດ້ລະ ໄມ້ໃຫຍ່ນີ້ ນີ້ບໍ່ນີ້ເພິ່ນຖ່າຍຈັບ ຮະ ໃຫ້ເພິ່ນນີ້ບາງຢ່າງກໍບໍ່ນີ້ ຈັບບໍ່ໄດ້ເລີຍ ແຕ່ວ່າກໍສຸດຍອດເນາະ ບໍ່ໄຫ້ເນາະ ເຮົາບໍ່ໄຫ້ ໃຈນີ້ແນ່ນອນເລີຍ ໂອເຄ ໂອເຄ ເປັນຫຍັງອຸບັດຕິເຫດໜ້ອຍໜຶ່ງ ພີ່ນ້ອງເອີຍ ເພິ່ນຢາກເບິ່ງ ເດັກນ້ອຍເພິ່ນຢາກເບິ່ງ ເພິ່ນກໍຢາກເຫັນ ເພິ່ນຢາກເຫັນ ເພິ່ນກໍບໍ່ເຄີຍເຫັນ ບໍ່ເຄີຍເຫັນເນາະ ໄປແນວນັ້ນເດີຫຼ້າເດີ ສະບາຍດີປີໃໝ່ເດີນ້ອງເດີ ສະບາຍດີປີໃໝ່ ໂອ້ຍ ຫຼິ້ນໃຫ້ມັນມ່ວນ ສະບາຍດີປີໃໝ່ເດີ ສຸຂູສຸຄົນເດີ ໜ້າບານແສງທອງ ມີຄວາມສຸກ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ ໂດຍ ປີໃໝ່ນີ້ຂໍໃຫ້ສິ່ງດີໆເຂົ້າມາໃນຊີວິດເດີ ໂດຍ ລ່ຳລວຍເດີ ສາທຸ ນ້ອງ ນ້ອງກໍຄືກັນເດີ ໂດຍ ອວຍພອນໃຫ້ເບິດທຸກຄົນນັ້ນແຫຼະ ຂອບໃຈຫຼາຍໆເດີ ທຸກໝູ່ທຸກຄົນ ທາງອ້າຍເຈັບ ແລ້ວກໍນ້າບ່າວອ້າຍອານົງ ແລ້ວກໍ ນ້າບ່າວອ້າຍອານົງປົນເລີຍນະ ເຕັມ ເຕັມ ມາ ຢ່າເປົ່າ ຢ່າເປົ່າໂຊລະ ເອົາໃຫ້ລາວ ເບົາເມກ ເບົາເມກ ແລ້ວກໍເບົາ ໂກ ເບົາໂກ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ໂດຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ຂໍໃຫ້ປີໃໝ່ນີ້ ຂໍໃຫ້ທຸກຄົນເຂົ້າມາສູ່ຊີວິດດີໆ ໂດຍ ໂດຍ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເບິ່ງຄລິບໃຫ້ຈົບ ເບິ່ງຄລິບໃຫ້ຈົບພ້ອມ ຂ້າມໂຄສະນາ ຢ້ຽມ ຢ້ຽມເລີຍ ເພື່ອມີກຳລັງໃຈ ເຮັດຄລິບຕໍ່ໄປ ທີມງານເຮັດຄລິບຕໍ່ໆໄປ ໂອ້ ໄດ້ເລື່ອງ ໄດ້ເລື່ອງ ພີ່ນ້ອງເອີຍ ຄັກໆໆ ໂດຍ ເຮົາເຫັນ ເຮົາເຫັນຄວາມພະຍາຍາມຂອງນ້ອງເພິ່ນນະ ພະຍາຍາມແບບວ່າເວົ້າ ມັນອາດຈະເວົ້າສື່ສານມັນຍາກຢູ່ ໂດຍ ເວົ້າລາວເຮົາບໍ່ຊັດເຈນ ແຕ່ວ່າກໍຍັງຢາກເວົ້າໃຫ້ມັນ ຍັງພະຍາຍາມເວົ້າເນາະ ຄວາມພະຍາຍາມເວົ້າ ນ້ອງເພິ່ນຕັ້ງໃຈແຮງ ສຸດຍອດ ສຸດຍອດ ດີ ດີນ້ອງເດີ ດີແລ້ວ ດີແລ້ວ ພີ່ນ້ອງເອີຍ ມີຄວາມພະຍາຍາມ ເວົ້າຢາກໃຫ້ມັນດີໆ ເວົ້າຢາກໃຫ້ອວຍພອນ ແຕ່ວ່າພວກນ້ອງເພິ່ນກໍເວົ້າຍາກເນາະ ເອົ້າ ຢາກເຫັນ ຢາກເຫັນນ້ອງເດັ່ນນັ້ນນະ ອວຍພອນເດີນ້ອງເດີ ອວຍພອນໃຫ້ທຸກຄົນ ໃຫ້ກັບ FC ພໍ່ແມ່ພີ່ນ້ອງເພິ່ນ ໃຫ້ຢູ່ດີມີແຮງປີໃໝ່ ແນວມັນດີໆ ໃຫ້ເວົ້າໂລດ ບໍ່ມີຜິດບໍ່ມີຖືກເນາະ ນ້ອງເດັ່ນກໍເປັນນ້ອງຂອງນ້ອງເດີມ ພີ່ນ້ອງເອີຍ ຂອບຄຸນຫຼາຍໆເດີ ຄັນວ່າອ້າຍຕຽງທອງ ອ້າຍອານົງ ອ້າຍເມກ ແລ້ວກໍອ້າຍໂກ້ ອ້າຍເຈັບ ຂໍໃຫ້ປີໃໝ່ນີ້ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາ ໂດຍ ອວຍພອນໃຫ້ FC ເພິ່ນແດ່ FC ຜູ້ໃຫຍ່ໃຈດີ ຜູ້ທີ່ເບິ່ງ ແລະກະຜູ້ທີ່ຊ່ອຍນ້ອງຫັ້ນແຫຼະ ເລື່ອງເຮືອນເລື່ອງຊານ ກໍເພິ່ນຝາກເງິນຝາກຄຳມາໃຫ້ ກໍຂອງເພິ່ນເນາະ ໃຫ້ເພິ່ນອວຍພອນໃຫ້ເພິ່ນແດ່ປີໃໝ່ນີ້ນ້ອງລະ ຂໍໃຫ້ຄົນໃຫຍ່ໃຈດີທີ່ເບິ່ງຄລິບນີ້ ຂໍໃຫ້ເພິ່ນສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປີໃໝ່ນີ້ຂໍໃຫ້ເພິ່ນໂຊກດີ ໃຫ້ລ່ຳໃຫ້ລວຍ ໂຊກໃຫ້ໝານ ໂດຍ ສາ ໃຫ້ອາຍຸມັນຍືນມັນຍາວ ຕ່ອຍ ຂໍໃຫ້ ມັນຍືນມັນຍາວ FC ທຸກຄົນ ຍັງບໍ່ຈົບ ເອົາ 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 ຂໍໃຫ້ FC ທຸກຄົນມີຄວາມສຸກ ສຸຂະພາບແຂງແຮງ ເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ລ່ຳໃຫ້ລວຍ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ ສາທຸ ສາທຸ ດີ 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 ຜູ້ໃຫຍ່ໃຈບຸນ ຫຼືຜູ້ໃຫຍ່ໃຈດີທີ່ຊ່ອຍນ້ອງຢືນ ນ້ອງເດັ່ນ ທີ່ອອກມາຈາກຄວາມທຸກຍາກລຳບາກ ຂໍ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ໃຫ້ອາຍຸໝັ້ນຍືນໝັ້ນຍາວ ສາທຸ ສາທຸ. ຢາກເວົ້າໄດ໋ ຢາກອວຍພອນເນາະ ຢາກເວົ້າ ດີໆ ແຕ່ວ່າ ມັນອອກມາຈາກໃຈເນາະ ພາສາລາວ ເວົ້າຈາກໃຈ ແລ້ວກໍຮູ້ສຶກວ່າດີໃຈທີ່ໄດ້ຮັບຄວາມຊ່ວຍເຫຼືອນະ ກໍຢາກເວົ້າ ພີ່ນ້ອງ ດີແຫຼະ ຝຶກໄປເລື້ອຍໆ ແລ້ວມັນກໍຄ່ອງເດີ ມັນກໍຄ່ອງ ນ້ອງໄດ້ສ່ຳນີ້ກໍຖືວ່າສຸດຍອດແລ້ວ ຖືວ່າດີຫຼາຍ ດີຫຼາຍ. ໄປເດີ ສະເດີ ມັນຊິຍືດຊິຍາວເດີ ບັດນີ້ເດີ ກັບກ່ອນເດີຫຼ້າເດີ ສອງຄົນເດີ ໂດຍ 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 ຢູ່ດີມີແຮງປີໃໝ່ ມາ ເອົາໄມ້ມາໃຫ້ຂ້ອຍແດ່. ໂອ້ ຄືຄັກຂະໜາດເນາະ ຄືຍາຍຂະໜາດ ບັດນີ້ໃສ່ຊຸດນີ້. ໄປພີ່ນ້ອງເອີຍ ກັບກ່ອນ.